ຍບໍລິສັດ ຂອງທ່ານອາຈານຈັນມາ ພູໄທ ສຽງພູໄທສະຕູດິໂອ. ມື້ນີ້ມາຢ້ຽມຢາມຖາມຂ່າວສະມາຄົມຄົນພິການຕາ ຕະກີ້ເພິ່ນກະ ໂດຍ ປະຈຳທີມງານກັບຜູ້ຂ້າເນາະ ພີ່ນ້ອງເນາະ. ຕະກີ້ກະເປັນ ຫ້ວຍ ເຈົ້າ ດຽວນີ້ກະ ເຂົາເອີ້ນວ່າຈັ່ງໃດວະ? ເຂົາເອີ້ນວ່າ ຊິວ່າຈັ່ງໃດເນາະ ຄືເພິ່ນບອກ ເອີ້ນວ່າຫຍັງ? ເອົາ ຂອບໃຈເດີ ອາຈານຈຳປາ ພູໄທເນາະ ພີ່ນ້ອງເນາະ. ປ້າ ຄືຢູ່ວັດນີ້ເນາະ. ນີ້ກະເພິ່ນມາໃນວົງສະມາຄົມເຮົາເດີ. ໂອ້ຍ ໂອ້ຍ ຈ້າງ ຈ້າງ ນິມົນຂ້ານ້ອຍ. ນິມົນຈັ່ງໃດອີກ? ມາແຕ່ໃສອີກ? ເອົາ ຊິເວົ້າແບບນັ້ນ ຂອບໃຈເດີປ້າເດີ ຊັ້ນນະ. ເອົາຈັ່ງຊັ້ນວ່າຊັ້ນນະ. ຂ້ອຍເວົ້າຄ່ອຍມັນກໍບໍ່ໄດ້ຍິນ ບາງຄົນມັນເປັນຈັ່ງໃດ ມັນກໍກະດອກກະເດຍ. ເວົ້າຄ່ອຍເຂົາກໍວ່າຄືຢູ່ວັດ ເວົ້າແຮງເຂົາວ່າແຮງໂພດບາດ. ເອົາ ຂອບໃຈອາຈານຈຳປາເດີ ຈຳປາພູໄທ ສຽງພູໄທສະຕູດິໂອ ເພິ່ນວ່າ ເຈົ້າ ເພິ່ນມາຍາວໃຫ້ຫຼາຍເທບເຕີບ. ຂອບໃຈນັກຮ້ອງຍິງພ້ອມເດີ. ໂອ້ຍ ຮ້ອງມ່ວນ ບໍ່ໄດ້ ຮ້ອງມ່ວນປານຂ້ອຍແລ້ວເດ້. ອັນຊື່ ພິມຊະນົກ ພິມຊະນົກ. ຊື່ພິມ ສາວພິມຊະນົກ ຮ້ອງມ່ວນຄືຂ້ອຍເລີຍເນາະ ເຈົ້າກໍໄດ້. ບໍ່ມີຜູ້ໃດຍ້ອງກໍຍ້ອງເອງເນາະ ຂອງຜູ້ໃດ. ຢ່າລືມກົດໄລ ກົດແຊ ກົດຕິດຕາມເດີ ສຽງພູໄທສະຕູດິໂອ. ໂດຍ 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 ກະຖືວ່າມື້ນີ້ເປັນມື້ສຸດທ້າຍທ້າຍສຸດ ພີ່ນ້ອງເອີຍ ມີແຕ່ແນວມ່ວນໆ ມື້ນີ້. ສຳລັບພີ່ນ້ອງປ້ອງປາຍ.